ເອົາ ຕ້ອງຫອມມາມື້ດີມື້ງາມມື້ນີ້ເດ້ເຮີ້ຍເນາະ. ໄດ້ມື້ນີ້ບໍ່? ເອົາມື້ນີ້ແລ້ວ. ບໍ່ໄດ້ມື້ວານນີ້. ໄດ້ປະມານ ບໍ່ຫຼາຍ ພີ່ນ້ອງເພິ່ນລໍລຸ້ນລໍຊົມຢູ່. ເອົາຄວາມຮັກຄວາມແພງໃຫ້ລູກສາວ ໜຶ່ງ ສອງ ສາມ. ປັບ ບາດໜຶ່ງ. ອັນນີ້ເດ້ຈ້ະ ຍັງຂ້າງໜຶ່ງ ຍັງຂ້າງໜຶ່ງ ຍັງ ກິນເຂົ້າແລ້ວ. ມັນໄຫ້ເຫລອ? ມັນໄຫ້ຢາກກິນເຂົ້າ. ພີ່ນ້ອງເນາະ ກັບເຂົ້າມາອີກລອບທ່ຽງເນາະ ສຳລັບເຂດຂອງທາງອາເຈືອງ ແລະກະທາງນ້ອງຮັງເນາະ. ທາງອາເຈືອງກະເດີນທາງມາເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ມາເບິ່ງທາງລູກສາວລາວກະ ພີ່ນ້ອງເນາະ ຖືວ່າ ໂອ້ຍເນາະ ເປັນມື້ດີມື້ງາມສຳລັບທາງຄອບຄົວຂອງທາງອາເຈືອງເນາະ ພີ່ນ້ອງເນາະ. ຕອນທີແລກກະເຮົາຄິດວ່າປະມານຊ່ວງເດືອນ 6 ເດືອນ 7 ພຸ້ນແຫຼະ ພີ່ນ້ອງເອີຍເນາະ ສຳລັບທາງນ້ອງຮັງ ພີ່ນ້ອງເອີຍ. ແຕ່ວ່າມາເບິ່ງແລ້ວນີ້ບໍ່ແມ່ນ ພີ່ນ້ອງເນາະ. ມາໄລ່ເບິ່ງຕາລາງເບິ່ງນີ້ ໜ້າຈະຊ່ວງບໍ່ຊຽງຍັງບໍ່ທັນໄດ້ພົບເຈີກັບນ້ອງເພິ່ນຊ້ຳບໍ່ຈັກເນາະ ທີ່ຕັ້ງຄັນຕັ້ງທ້ອງນີ້ແຫຼະ ພີ່ນ້ອງເອີຍ. ໜ້າຈະຢູ່ໃນຊ່ວງປະມານເດືອນ 9 ຫຼືເດືອນ 10 ພຸ້ນບໍ່ຈັກເນາະ ພີ່ນ້ອງເນາະ. ເພາະວ່າມັນກະເລີຍມາປະມານ 2 ເຖິງ 3 ເດືອນພຸ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າໄດ້ຍິນທາງນ້ອງຮັງວ່າ ພະລັກປະມານ 7 ເດືອນ ແລ້ວກະທາງນີ້ກະແມ່ນຢູ່ທ້ອງຫັ້ນນະ ພີ່ນ້ອງເອີຍເນາະ. ເອົາ ອັນນີ້ກະຄອດ ບໍ່ໄດ້ແມ່ນຄອດກຳນົດນະ ພີ່ນ້ອງເດີເນາະ. ກະຖືວ່ານ້ອງເພິ່ນໄລ່ວັນເດືອນທີ່ຕັ້ງຄັນນີ້ຜິດເນາະ ພີ່ນ້ອງເນາະ. ເອົາ ທາງເດັກນ້ອຍ ແລ້ວກະທາງລູກກະຖືວ່າແຂງແຮງ ທັງແມ່ແລະລູກເນາະ ພີ່ນ້ອງເນາະ. ຄົນນ້ອຍນີ້ກະນ້ຳໜັກນີ້ 2 ໂລ 8 ກຣາມເນາະ ພີ່ນ້ອງເນາະ. ຖືວ່າ ໂອ້ ຢູ່ໃນເກດຂອງທາງຄົນນ້ອຍທົ່ວໄປເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ມື້ນີ້ກະນີ້ແຫຼະ ພີ່ນ້ອງເນາະ ກະສະແດງຄວາມຍິນດີກັບທາງຄອບຄົວຂອງທາງອາເຈືອງເນາະ ທີ່ໄດ້ຕ້ອນຮັບສະມາຊິກໃໝ່ ເປັນລູກສາວ ພີ່ນ້ອງເອີຍ. ພະລັກນ້ອຍເຮົານີ້ ໂອ້ຍເນາະ ໄດ້ນ້ອງສາວແລ້ວ ພີ່ນ້ອງເອີຍ. ເອົາ ເອົາລະເນາະ ດຽວໄປເບິ່ງນຳກັນເນາະ. ມື້ແລງນີ້ຢ້ານມີຄົບມີງານ ງານກຳຢູ່ນີ້ ພີ່ນ້ອງເນາະ ເພື່ອບໍ່ໃຫ້ມັນງຽບມັນເຫງົານະ ພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນນີ້ ທາງພີ່ນ້ອງບ້ານໃກ້ເຮືອນຄຽງເພິ່ນກໍມາເບິ່ງຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າໜຶ່ງມານີ້ ອາກາດ ພີ່ນ້ອງເອີຍ ອາກາດແດດຮ້ອນເອົ້ານີ້ ຄົນນ້ອຍນີ້ທີ່ຢູ່ໝູ່ໃນກະຕູບນີ້ ບອກເລີຍວ່າຢູ່ບໍ່ໄດ້ແນ່ ພີ່ນ້ອງເອີຍ. ບໍ່ຊຽງກໍໄດ້ນຳໃຫ້ທາງແມ່ຕູ້ ຫຼືວ່າທາງນ້ອງຮັງນີ້ ເວລາຮ້ອນໃຫ້ໂຈມຄົນນ້ອຍລະມາຢູ່ເຮືອນໃຫຍ່ກ່ອນ ເວລາຫິວນົມລະຈັ່ງເອົາຂຶ້ນໄປ ຈັ່ງຊີ້ນະ ພີ່ນ້ອງເອີຍ. ແຕ່ວ່າແມ່ນີ້ຈັ່ງໃດກໍທົນຢູ່ແລ້ວ ພີ່ນ້ອງເອີຍ ເພາະວ່າລາວເຂົ້າເມົາກຳ ບໍ່ນະ ອາບນ້ຳຮ້ອນ ກິນນ້ຳຮ້ອນນະ ພີ່ນ້ອງເນາະ. ຖ້າຕົກມາກາງຄືນນີ້ກໍຊິເຢັນແດ່ຈັກໜ້ອຍເນາະ ເພາະວ່າອາກາດມັນເຢັນກາງຄືນນີ້. ເອົາລະ ພີ່ນ້ອງເອີຍເນາະ ດຽວເຂົ້າໄປຮັບໄປຊົມນຳກັນ ຖາມພູດຄຸຍນຳກັນເນາະ. ທາງອາເຈືອງນີ້ຢູ່ບໍ່ ຫຼືວ່າໄປຫາຊື້ແນວຢູ່ແນວກິນຊ້ຳບໍ່ຈັກ ອັນນີ້ເນາະ. ແຕ່ວ່າເຂດນີ້ກໍຖືວ່າຕອບແທນດ້ວຍນ້ຳໃຈ ກໍຄືທາງແມ່ຂອງທາງນ້ອງຮັງເນາະ ພີ່ນ້ອງ. ລາວມານີ້ຖືກເໝາະເຈາະຕົງວັນເວລາພໍດີ ເພາະລາວມາຄືນມື້ຊືນນັ້ນທີ່ບໍ່ຊຽງມາຫາ ແລະ ມື້ຄືນນີ້ກໍລູກລາວກໍຄອດແລ້ວ ພີ່ນ້ອງ. ຖືວ່າລາວນີ້ມາຮັບເອົາດານ ແລ້ວກໍເປັນຄົນທີ່ມາເບິ່ງມາແຍງເລີຍເນາະ ເພາະວ່າທາງອາເຈືອງກໍຫາກໍມາແຕ່ຊາຍແດນ ມື້ນີ້ ພີ່ນ້ອງ ບໍ່ມີໃຜຢູ່ນຳເລີຍນະ ພີ່ນ້ອງ. ຖ້າບໍ່ມີລາວນີ້ ໂອ້ ໜັກເລີຍ ພີ່ນ້ອງເນາະ. ລາວແລ່ນຫັ້ນແລ່ນນີ້ ຈຸຟືນຈຸໄຟຄົນດຽວລາວ ພີ່ນ້ອງ ຜູ້ເຖົ້າຊ້ຳເນາະ ລົດມົກຂະໝົມ ໂອ້ຍເນາະ. ເອົາ ກະຍ້ອງຍໍເນາະ ພີ່ນ້ອງເນາະ. ໄປເນາະ ໄປແລ້ວອີ່ດອແລ້ວບາດນີ້ ພີ່ນ້ອງ ພຸ້ນລະ ນຳກັນ. ຍັງບໍ່ທັນໄດ້ເຫັນຄັກສ່ຳໃດ ຄົນນ້ອຍມື້ເຊົ້ານີ້ກະ. ເອົາ ເຂົ້າມາພີ້ກ່ອນເນາະ ຢູ່ໃນພຸ້ນມັນຮ້ອນໂພດ. ໂອ້ ສະບາຍດີພໍ່ເດີ. ສະບາຍດີ. ໂດຍ ໂດຍ ໂດຍ. ເອົາເນາະ ອັນນີ້ທາງພໍ່ປູ່ແມ່ຍ່າເນາະ ມາຢ້ຽມມາຢາມ. ໃຊ່ອາເຈືອງເດ້ ບໍ່ໄດ້ຢູ່ບໍ່? ຢູ່. ອໍ ຢູ່ເທິງພຸ້ນບໍ່? ເອົາ ມາເບິ່ງຄົນນ້ອຍນີ້ກ່ອນ. ໄດ້ກິນເຂົ້າແລ້ວ. ມັນໄຫ້ເຫລອ? ມັນໄຫ້ຢາກກິນເຂົ້າ. ເອີ ໄຫ້ກິນເຂົ້າ. ນີ້ເດ້ພີ່ນ້ອງ ໄຫ້ຕະຫຼອດເດ້. ນ້ຳນົມແມ່ຍັງບໍ່ທັນໄດ້ມາບໍ່? ຍັງຢູ່ເນາະ. ກໍເລີຍກິນອັນນີ້ກ່ອນເນາະ. ເຂົ້າເຮົານີ້ເຂົ້າໜຽວບໍ່ແມ່? ບໍ່ແມ່ນເຂົ້າໜຽວ ເຂົ້າ ເຂົ້າກ່ອງບໍ່ນີ້ນະ? ບໍ່ ເຂົ້າໜຽວ ເຂົ້າໜຽວເຮົານີ້. ແຕ່ວ່າຫຍ້ຳໄດ້ມາອັນນີ້ເນາະ. ເອີ ແມ່ມັນຫຍ້ຳ. ບໍ່ໄດ້ເມື່ອຍ. ເອີ ກ່ອນນະ ພໍຢູ່ທ້ອງກ່ອນເນາະ ດຽວມັນຊິໄຫ້. ບ້ານເຮົາເພິ່ນເຄີຍລ້ຽງເຂົ້າແບບນີ້ພີ່ນ້ອງເອີຍ. ແຕ່ວ່າກໍບໍ່ຕ້ອງປ້ອນຫຼາຍເນາະ ເອົາພໍດີພໍງາມ ລໍໃຫ້ອັນນ່າທາງນ້ຳນົມແມ່ມາເນາະ. ເອີ ຈັ່ງກິນນົມ. ບ່ວງກໍບໍ່ມີບໍ່? ບໍ່ມີ. ໂອ້ຍ ບ່ວງຕັກກໍບໍ່ມີບາດ ມີແຕ່ກິນແຕ່ແຂນ. ກິນຂີ້ມືແມ່ຕູ້ນີ້ເນາະ ຈັ່ງໃຫຍ່ໄວ. ເອີ ກໍມາເອົານະ ເນາະ ເບິ່ງພີ່ນ້ອງເອີຍ ກິນຢູ່ມື ໝູ່ ຜົມລາວກໍຍາວຊ້ຳເນາະ. ຍາວ 2 ໂລ 8 ເລີຍເນາະ ເຈົ້າເວົ້າເນາະ. ເອີ ບໍ່ມີເສື້ອໃສ່ບໍ່? ເອົາລະໄດ້ເຕາະສະດອຍ ເພິ່ນບໍ່ມີເສື້ອນີ້ກໍຕ້ອງຊະບະຢາກໄດ້ ເອົາລະໄດ້ເຕາະສະດອຍ ໃສ່ພະລັກ ລັກ ລັກ ໂອ້ຍ ເຮີ້ຍ ຮັລໂຫຼ ເອີ ມາພີ້ ມາເບິ່ງນ້ອງພີ້ ມາ ມາບໍ່ລະ ມາເລັວ ນອນບໍ່ນີ້ນະ ຫາກະຕື່ນບໍ່? ເອີ ເອົາ ນີ້ ຊິຊຶມໆລະບາດນີ້ເນາະ. ໄປເບິ່ງນ້ອງໄປ ໄປເບິ່ງນ້ອງມາ ມາ ໜຶ່ງ ສອງ ໜຶ່ງ ສອງ ສາມ ຊິໃຫ້ໄດ້ໄດ້ບາດ. ເອີ ຄົນຄືຫຼາຍແທ້ຊິວ່າໄດ້ຫັ້ນເນາະ. ຫື ຫາແມ່ບໍ່ຈັກບໍ່? ຢ້ານຫາແມ່ແລ້ວນີ້. ຢ້ານຫາແມ່ແລ້ວນີ້. ໄປເບິ່ງນ້ອງໄປ ມາເດວ ມາລູກມາ ມາ ໃຫ້ແມ່ຕູ້ອຸ້ມເດີ ໃຫ້ຕູ້ອຸ້ມໄປເບິ່ງນ້ອງຢູ່ຫັ້ນ. ໂອ້ຍ ໜ້າເພິ່ນຫັ້ນນະ. ເອີ ຕົກເດີລູກ ເບິ່ງເດີ ມັນຊິໜີບມືເດ້. ເອົາ ນີ້ແຫຼະເນາະ. ກິນຫຼາຍເຕີບແລ້ວບໍ່? ກິນພໍຫາຢາກກໍພໍແລ້ວເດີ. ກິນຫຼາຍຢ້ານວ່າມັນເຂົ້າ ເດັກນ້ອຍເຂົາເຈົ້າຍັງບໍ່ຢາກໃຫ້ເນັ້ນກິນປານໃດເດ້. ເອີ ຢາກໃຫ້ກິນນົມ ດຽວລຳໄສ້ມັນຊິບາດ. ກິນພໍດີພໍງາມເນາະ. ໂອ້ ເນາະ ກະບໍ່ຄາດຄິດເນາະວ່າລາວຊິຄອດໄວປານນີ້ພີ່ນ້ອງເອີຍ. ຕາມທີ່ເຮົາໄລ່ ນຶກວ່າເດືອນ 6 ເດືອນ 7 ອັນນີ້ທາງນ້ອງເພິ່ນບໍ່ຮູ້ເນາະ ບໍ່ຮູ້ມື້ວັນທີ່ເຈົ້າຂອງຕັ້ງ. ເອີ ໃຫ້ລະບາດນີ້. ບໍ່ມີເສື້ອບໍ່ແມ່? ເອີ ເອົາເສື້ອນອນຢູ່ນີ້ແຫຼະ. ໃຫ້ເລີຍ. ມັນປຽດ ແລ້ວ ພະລັກ ພະລັກ ມາເບິ່ງນ້ອງແມ່ນີ້ ນ້ອງໄຫ້ນີ້ລູກ ມາເລັວ ມາ ມາ ມາ. ເອີ ເຊົາແລ້ວເນາະ ສະແດງວ່າຢາກນອນນີ້ເນາະ. ເປັນຈັ່ງໃດ ພໍ່ເພິ່ນອຸ້ມແລ້ວບໍ່? ເອີ ໄດ້ຊື່ແລ້ວບໍ່? ຊື່ບໍ່? ຈັ່ງວ່າຂ້ອຍເວົ້າມື້ເຊົ້ານີ້ ທາງເວົ້າໃນນາມເດືອນປີຕ້ອນຮັບ ຫຼືວ່າເວົ້າວ່າເມສາຫວາ? ປີໃໝ່ມີບໍ່ຊັ້ນ? ປີໃໝ່ນະບໍ່ແມ່ນ ປີໃໝ່ມັນຕ້ອງເລີ່ມເດືອນໜຶ່ງ. ເອົາ ຕັ້ງໃຫຍ່ເຈົ້າ ຍັງ ເພາະອະໄລ ອັນນີ້ກໍຢາກວ່າມື້ເຊົ້ານີ້ເວົ້າໃນນາມທີ່ຕົ້ນເດືອນພີ່ນ້ອງ ເພາະນ້ອງເພິ່ນຄອດເດືອນເມສາ ກໍໄດ້ເວົ້າອອກມາ ແລ້ວທາງພີ່ນ້ອງ FC ກໍເຫັນດີນຳເກືອບ 90 ເປີເຊັນ ວ່ານ້ອງເມສາ ແລ້ວກະ ເປັນຜູ້ຍິງແດ່ເນາະ ເມສາ ກໍຈັ່ງວ່າກັນພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ອຸ້ມບໍ່ພໍ່ເພິ່ນ? ພໍ່ກໍອຸ້ມ. ອຸ້ມແລ້ວບໍ່? ອຸ້ມ ພໍ່ກໍອຸ້ມຄືກັນ. ວ່າຊິຂຶ້ນໄປເທິງພຸ້ນ ຍັງອັນນັ້ນນະພີ່ນ້ອງ ໃຫ້ທາງນ້ອງເພິ່ນອາບນ້ຳອາບໃນກ່ອນ ຟັງເບິ່ງຊ່ວງເຢັນໆກ່ອນຈັ່ງອັນນີ້ເນາະ. ອາເຈືອງ ອາເຈືອງຢູ່ເທິງພຸ້ນບໍ່? ຮະ? ເຈືອງຢູ່ຫັ້ນບໍ່? ໂດຍ ຢູ່ພີ້ ຢູ່ພີ້. ມາຫອມແກ້ມລູກສາວໜ່ອຍກວ່າ. ຫອມໄດ້ຫຼືບໍ່? ຮະ? ເອົາຫອມຊິ ສົດຮ້ອນໄດ໋ ມັນຈັ່ງຄັກ. ເອົາຕາຍ ມາແມ່. ເອົາ ມື້ນີ້ແຫຼະເພິ່ນມື້ດີມື້ງາມ ຈະໄປລົມໄປຫອມຫຼາຍມື້ມັນກໍບໍ່ແມ່ນແລ້ວເນາະ. ຫອມແກ້ມເລີຍເນາະ. ເອີ ຫອມໄວ້ໄດ້ນີ້. ໂອ້ ລູກສາວຊ້ຳເນາະ. ໄປດັບເລີຍ. ເອີ ໂອ້ ນອນ ໂອ້ເນາະ ໄປລອຍຢູ່ເດ້ຊິເຈົ້າເອີຍ. ຫອມແກ້ມ ມື້ນີ້ແຫຼະ ມື້ດີມື້ງາມແຫຼະນີ້ເວາະ. ຮະ? ສີນີ້ນີ້ ຕາຍແລ້ວບໍ່ຈັກເສຍນ້ຳ. ເປັນຫຍັງນະ? ຫັ້ນນະ ໂທລະສັບນະ. ຮະ ມັນຈຸ່ມນ້ຳມາເມື່ອກີ້ນີ້ວ່າມັນຮ້ອນ. ຊ່າງເຮັດແທ້ນີ້ ສ່ຳກັບອັນໂທລະສັບຂ້ອຍອັນເຄື່ອງນັ້ນແຫຼະ ອັນເປັນເສັ້ນແຫຼະ. ໂອ້ເນາະ ໂທລະສັບກະເປົ່ານຳ ເຊັດນ້ຳນຳ. ໂອ້ຍ ພີ່ນ້ອງເອີຍ. ເອີ ໄດ້ແຕ່ມື້ໃດນີ້ນະ? ລ້າງນ້ຳບໍ່ນະ? ວານນີ້. ເອົາ ຄືມາຄືກັນກັບ ສົງສານລາວເລີຍພີ່ນ້ອງເນາະ. ຄືກັນກັບອ້າຍແທ້ເນາະ ພີ່ຊົບອີ່ຫຍັງຄືກັນກັບອ້າຍເລີຍ. ຮະ? ໂພດຫຼໍ່ເນາະ. ໂອ້ຍ ພີ່ນ້ອງ ໂທລະສັບລາວບໍ່ເພິ່ງ ຖ່າຍຄລິບນຳກໍເອົາໄປລ້າງນຳ ມັນຮ້ອນເດ້. ສອງຮອບໄປໄດ້ນີ້. ວ່າແລ້ວ ສະບາຍດີ ສະບາຍດີເດີ. ເພື່ອຊິໄດ້ຄລິບແຕ່ລະຄລິບ ນ້ຳລ້າງອຶກທຶກ ມັນຮ້ອນ. ໂອ້ ໄອໂຟນ ໃຜຢູ່ລ້າງມັນບໍ່ຕາຍ ຂອງຂ້ອຍນີ້ ນັກສຽງນັ້ນເລີຍເນາະ. ວ່າຂ້ອຍຖືກນ້ຳນີ້ຮຽບຮ້ອຍແລ້ວ ຂອງຂ້ອຍ. ພາໄດ້ເຫັນບໍ່ ກັບຄືນມາເລີຍ. ເອີ ເອົາ ມາ ມາ ເອົາອຸ້ມລູກເດ້ຫະ ຫອມແກ້ມຈັກບາດຢູ່. ໂດຍ ໂດຍ ເອົາ ຕ້ອງຫອມມາມື້ດີມື້ງາມມື້ນີ້ເດ້ ເຮີ້ຍເນາະ. ໄດ້ມື້ນີ້ບໍ່? ເອົາມື້ນີ້ແລ້ວ. ເອີ ບໍ່ໄດ້ມື້ວານນີ້ ປະມານ 7 ໂມງ ແຕ່ວ່າພໍ່ເພິ່ນຫາກະມານີ້. ນັ່ງນີ້ກ່ອນກໍໄດ້ ເຈິງນີ້ ນັ່ງນີ້ກ່ອນກໍໄດ້. ບໍ່ໃຊ້ໄມ້ດອກ ມັນຄັນໃຊ້ໄມ້ນີ້ຄືຊິບໍ່ໄດ້ເລີຍ ນ້ຳເຂົ້າກ້ນມັນທັງນັ້ນເນາະ. ເອົາ ເວົ້າ ຂາວຊ້ຳເນາະ ເນາະ. ໂອ້ ຄືຊົບອີ່ຫຍັງຄືກັນກັບເນາະ ອ້າຍເນາະ. ປາກ ປາກບໍ່ແມ່ນຊົບ. ປາກ ປາກ ປາກຊົບ ໜ້າຕາຄືກັນເບິດນະ. ເອີ ລູກເສື້ອບໍ່ໃຊ່ ລູກຫຼ້າຫຍັບລົງໄດ້. ໂອ້ຍ ຂ້ອຍໂດນແລ້ວຈ້ະ ຂ້ອຍໄດ້ ຮຽບຮ້ອຍເດ້ ເຂດຊຸມຊົນໄດ້. ແລ້ວຂ້ອຍວ່າ ຄຽດແລ້ວເນາະ. ຢູ່ນຳໝູ່ບໍ່ໄດ້ດອກອັນນີ້. ໂອ້ຍເນາະ ເອີ ພາລົງມືອາບນ້ຳກ່ອນແດ່ ລາວຮ້ອນ. ຫອມແລ້ວບໍ່ແກ້ມ? ຮະ? ເອົາແວ້ ມື້ດີມື້ງາມເດ້ນີ້. ວັນຫຍັງ ວັນຫຍັງນີ້ບໍ່ຊຽງນີ້? ວັນພຸດ ວັນພຸດ ວັນພຸດ. ແຕ່ວ່ານ້ອງເພິ່ນນີ້ເກີດວັນຄານ. ອໍ ວັນຄານ ວັນຄານຕອນແລງ ວັນແຂງ ວັນຄູແລ້ວ ເນາະ ວັນນັ້ນ ນັ້ນສ່ຳໃດນີ້. ເອີ ດູແລ ໄດ້ຊື່ແລ້ວບໍ່ນີ້? ຍັງ ໃຫ້ບ່າວຊຽງນີ້ແຫຼະຕັ້ງໃຫ້. ກໍມີແມ່ໃຈດີເພິ່ນວ່າ ນ້ອງເມສາເດີ ເພິ່ນວ່າ ທາງບ່າວຊຽງເພິ່ນວ່າຢາກໃຫ້ນ້ອງເມສາ. ຂ້ອຍກໍຂຶ້ນມາຫຼັກໆເລີຍກໍ ເມສາດີເນາະ. ບໍ່ ຜູ້ຊາຍຜູ້ຍິງກໍໄດ້ຄືກັນ. ໄດ້ບໍ່? ຜູ້ຍິງຫຼືຜູ້ຊາຍ? ນ້ອງປີໃໝ່ກໍຍັງບໍ່ຮອດຕິ. ປີໃໝ່ມັນຫຼາຍຄົນໂພດ ປີໃໝ່ມັນຊື່ຫຼາຍໂພດ. ນ້ອງສົງການ ເນາະ ປີຍັງຊິຕົກເປັນອັນ ສົງການມັນບໍ່ແມ່ນ ບັດນີ້ທັນໄດ້ຮອດ ບັດນີ້ເວາະ ມັນຕ້ອງຮອດມື້ມັນແລ້ວ ຈັ່ງຮອດສົງການ. ກໍຕ້ອງຜູ້ຊາຍເລີຍເນາະ. ຜູ້ຍິງອັນນີ້ເນາະ ຜູ້ຍິງເດ້. ເອີ ຂ້ອຍເວົ້າໃນຄລິບນັ້ນ ຄລິບທີ່ແລ້ວນັ້ນວ່າ ມັນເປັນເດືອນທີ່ ເດືອນເມສາ ເດືອນທີ່ນີ້ເນາະ ຂ້ອຍໄດ້ວ່າຮ້ອງ ເວົ້າຄ່າວໆວ່າຮ້ອງເມສາ ພີ່ນ້ອງເຫັນດີນຳປະມານ 90 ເປີເຊັນ. 90 ພຸ້ນບໍ່? ໄລ່ເບິ່ງໃນຄອມເມັນນະ ມີແຕ່ນ້ອງເມສາເບິດເລີຍ ກໍເລີຍເອົາ ຈັ່ງວ່າກັນສະບາດນີ້. ນ້ອງບຸນກໍມີເລີຍຕິ. ເອີ ເອີເນາະ ກິນເຂົ້າ. ຮະ? ເອົາເຂົ້າໃຫ້ກິນເລີຍບໍ່ນີ້ຮະ? ເອົາເຂົ້າໃຫ້ກິນນະ. ໂອ້ ວ້າ ກິນໄວແທ້. ບໍ່ ກິນໜ້ອຍດຽວ ກິນພໍຫາຍຢາກ ເພາະວ່ານົມແມ່ຍັງບໍ່ທັນອອກມາ. ມັນຢູ່ບໍ່ໄດ້ເດ້ເດັກນ້ອຍ. ນົມກໍຈະບໍ່ໄດ້ມີຈັກກ່ອງຈັກໃດຊ້ຳ ຄັນວ່າມີນົມຊື້ກໍ ໄດ້ອັນເຂົ້ານີ້ເດີ ມັນຊິເຂົ້າຫຍ້ຳເຂົ້າໃສ່ກ່ອງ ເຂົ້າຫຍັງກໍຊ່າງໄດ້ ເພາະວ່າເດັກນ້ອຍຍັງ ລຳໄສ້ ຫອມແມ່ແກ້ມລູກນະ ມາແຕ່ໃສມາເຈົ້ານະ? ຫາກໍເມືອແຕ່ວຽກ ໄປວຽກ ເມືອແຕ່ເຊົ້າແລ້ວກໍຮອດ ເອົາອັນ ລະ ເອົາພໍ່ລັກນ້ອຍມານັ່ງນີ້ລູກ ເອົາເຈົ້າໃຫ້ອຸ້ມມານັ່ງ ພໍ່ລຸງ FC ຄອມເມັນມາວ່າ ພີ່ຊາຍຊື່ພໍ່ລັກ ນ້ອງຮັງ ນ້ອງຮັກແພງເພິ່ນວ່າເນາະ ພໍ່ລັກຮັກແພງ ເຈົ້າກໍນັ່ງນຳກັນ ນັ່ງຈັບລາວນີ້ ເອົາ ນັ່ງນຳກັນ ນີ້ ພີ່ນ້ອງເອີຍເນາະ ກິນເຕັມ ລອຍໆຢູ່ບາດນີ້ເນາະ ໃຊ່ແລ້ວ ໂອ້ຍ ມືລະບ່າວກໍດຳຊ້ຳ ຈັບລີນລົດມາເມື່ອກີ້ນີ້ ໂອ້ຍ ໂອ້ ນ້ຳຫຍຸ້ມໃສ່ບາດນີ້ ໂອ້ ສ້າງວ່າ ເອົ້າ ຂ້າງນີ້ກໍດຳຄືກັນ ບໍ່ແມ່ນຂະໜົມເນາະ ກໍບໍ່ນັ້ນລະ ຈັກໜ້ອຍກໍໄດ້ຫອມແກ້ມນ້ອງແລ້ວນີ້ເນາະ ຂ້ອຍຊິໄປເອົາຂະໜົມມາໃຫ້ລາວກິນ ເອົາ ດຽວ ລາວກໍເວົ້ານຳນັ້ນລະ ເອົາ ສະຫອມແກ້ມກ່ອນສະ ຫອມແກ້ມກ່ອນ ເອົາ ຫອມແກ້ມກ່ອນແລ້ວ ພໍດີມັນງາມເນາະ ຫອມແກ້ມລູກແລ້ວ ເນາະ ຢ້ານວ່າເຫື່ອຖືກລູກ ເຊັດປາກເຈົ້າຫັ້ນກ່ອນ ບໍ່ ເຈົ້າກິນຫຍັງມາ? ບໍ່ກິນ ບໍ່ໄດ້ກິນຫຍັງເນາະ ອີ່ມໃຈໄດ້ນີ້ເນາະ ບໍ່ ໜຶ່ງມາ ແມ່ນວ່າໜຶ່ງມານີ້ ໃຜຢູ່ລາວບໍ່ໄດ້ສູບຢາເນາະ ໂດຍ ປະເພດກ່ຽວກັບຄົນນ້ອຍອ່ອນນີ້ ໜຶ່ງຫ້າມສຸລາ ແມ່ນໄດ້ພວກກິນນີ້ ຖ້າ ສູບຢາສູບໃກ້ ຕິດປາກແລ້ວໄປດົມນີ້ ມັນຊິຂຶ້ນຜືດໄດ້ເດັກນ້ອຍ ມັນແພ້ ສູບຢາໃກ້ນີ້ ເດັກນ້ອຍມັນເປັນປອດໄວ ມັນເສຍສຸຂະພາບເນາະ ເອົາ ບໍ່ເວົ້າຫຼາຍ ພີ່ນ້ອງເພິ່ນລໍລຸ້ນລໍຊົມຢູ່ ເອົາຄວາມຮັກຄວາມແພງໃຫ້ລູກສາວ ໜຶ່ງ ສອງ ສາມ ປັບ ບາດໜຶ່ງ ອັນນີ້ເດ້ຊະ ຍັງເດີ ຂ້າງໜຶ່ງ ຍັງເດີ ນີ້ເດີ ເອົາ ທາງນັ້ນກໍຈອບຊ່ອງເບິ່ງຢູ່ເດ້ ທາງແມ່ໄດ້ຫອມ ແມ່ຈອບຊ່ອງເບິ່ງ ຍັງ ແມ່ຍັງຊ້ຳ ໂອ້ຍ ຜົມເພິ່ນເນາະ ຜົມລົກໄດ໋ ຜົມນ້ອງອິນເຕີຊິປີໜຶ່ງຍັງບໍ່ຊ່ຳນີ້ຊ້ຳ ປີປາຍເລີຍ ຊິເຂົ້າ 2 ປີເລີຍ ປ້າສອນນັບ ປ້ານັບສີ່ ລູກຂ້ອຍນັບ ປ້ານັບສີ່ ປ້ານັບຫ້າ ປ້ານັບສີ່ ຫ້າ ບອກວ່າຫ້າ ລູກຂ້ອຍນັບຫົກໄປເລີຍວ່າ ໂມະ ເນາະ ເປັນແບບດຽວກັນບໍ່ກັບເນາະ ອ້າຍເບິ່ງ ມີຂວັນບໍ່? ມີຂວັນ ຍັງບໍ່ເຫັນຢູ່ ຍັງບໍ່ເຫັນດອກເນາະ ຍັງບໍ່ມີຂວັນບໍ່ເຮີ້ຍ ເອົາ ຫັ້ນແຫຼະ ມີແຕ່ໜຶ່ງມານີ້ ເຮົາ ຄັນຮ້ອນນີ້ເອົາລູກຄົນນ້ອຍມາຢູ່ພີ້ ມັນຕອນເວັນນະ ມັນຢູ່ບໍ່ໄດ້ດອກຢູ່ຫັ້ນນະ ດຽວມັນໄຫ້ເດ້ ເພິ່ນຢູ່ໄພບໍ່ ຢູ່ໄພແລ້ວ ປາດຂຶ້ນນັ້ນດ້ວຍ 3 ນາທີ ໂທລະສັບຂ້ອຍນະ ໄປ ຮ້ອນແລ້ວໄດ໋ ໂທລະສັບ ນ້ຳອີກແລ້ວ ມັນຮ້ອນແນ່ ໂອ້ ຈັກອົງສາແລ້ວຕອນນີ້ ບໍ່ແມ່ນ 40 ແລ້ວບໍ່ ຮ້ອນແຮງ 30 36 ອົງສາ ແຕ່ 10 ໂມງ ໂທລະສັບນີ້ຈົນເລີ ສຳຜັດນີ້ຈົນຄ້າງ ຄືຖ່າຍຊິໄປຕັດຄລິບນີ້ສະໂລນະ ບໍ່ ເນາະ ເອົາ ເວົ້າກັນຫຼາຍຢ່າງກັນ ທາງວ່າເພິ່ນກໍຊິຂໍຕົວລ່ຳລາໄປ ໂດຍ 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 ເນາະ ມັນບໍ່ໄຫວເດ້ເນາະ ໂທລະສັບລາວຮ້ອນແຮງຢູ່ແລ້ວພີ່ນ້ອງ ໄປກັນເນາະ ເຈືອງເດີເນາະ ໄປກັນເນາະ ທາງຍາດໆພີ່ນ້ອງຂອງນ້ອງເຈືອງເນາະ ຮັກແພງນ້ອງເພິ່ນພີ່ນ້ອງເນາະ ໄປແລ້ວພີ່ນ້ອງເນາະ ໄປກັນເດີ ຂຶ້ນນອນ ຂຶ້ນນອນເນາະ ໄປບາດ ຫາກໍຕື່ນນອນໃໝ່ເດ້ ມາມື້ກີ້ນີ້ນອນຂ້າງລ່າງ ໂອ້ ໜ້າເຮັດບຶ້ງຢູ່ເນາະ ຂາວເນາະ ຈີ້ນີ້ ໂຈມຂຶ້ນມາ ອັນເຮັດແປະແກ້ມໜ້ອຍໜຶ່ງນະ ເຮັດຄືຫອມແຫຼະ ໜຶ່ງ ສອງ ບໍ່ໄດ້ແຈະເດ້ນີ້ ຫອມໜ້ອຍໜຶ່ງເນາະ ຈຸແລ້ວ ໜຶ່ງ ສອງ ທາງນັ້ນກໍຢືນມອງເອົາເນາະ ເປັນຫຍັງນີ້ ດິ ພໍແລ້ວ ຂະໜົມນີ້ບໍ່ເອົາມາໃຫ້ ມັນເປັນແຕ່ແປ້ງຫຼາຍ ມື້ນີ້ບໍ່ໄດ້ຊື້ມາໃຫ້ ມື້ນີ້ພໍກ່ອນ ພໍບໍ່? ເປັນຫຼາຍ ມື້ວານນີ້ເອົາມາໃຫ້ຢູ່ ມັນກິນຢ່າງອື່ນນຳ ແຕ່ແລ້ວຄັນໃຫ້ທາງນ້ອງທາງພຸ້ນ ມັນມີ ມາຢ້ຽມມາຢາມເນາະ ຖືວ່າໄວແບບຈວດເລີຍ ເຊັກຮອດແລ້ວບໍ່ 9 ເດືອນນີ້ບໍ່? ບໍ່ ລາວໄລ່ຜິດ ລາວໄລ່ຜິດບໍ່? ລາວຕັ້ງຄັນຕັ້ງທ້ອງຕັ້ງແຕ່ຕອນທີ່ເຮົາຍັງບໍ່ທັນໄດ້ພົບເຈີນ້ອງເພິ່ນ ອັນຜູ້ນີ້ນ້ອຍນີ້ນະ ປະມານ 7 ເດືອນ ຜູ້ນີ້ນະ 7 ເດືອນ 7 ເດືອນແລ້ວຕັ້ງທ້ອງ 7 ເດືອນແລ້ວຕັ້ງທ້ອງ ຂ້ອຍກໍວ່າຢູ່ ຄືຈັ່ງວ່າ ຫາຊິຮູ້ວ່າທ້ອງນີ້ຕອນໃນຊິເຮັດເຮືອນແລ້ວນີ້ ຄືໄວແທ້ຂ້ອຍວ່າ ລາວໄລ່ຜິດເນາະ ເອົາ ຜູ້ທາງນີ້ກະດື້ນັ້ນແຫຼະບາດນີ້ ດຽວຂຶ້ນເບິ່ງທາງນ້ອງຮັງເພິ່ນກ່ອນເນາະ. ໄປຂຶ້ນໄປສ່ອງເບິ່ງ. ເນາະ ສ່ອງເບິ່ງກ່ອນ. ໄປຂຶ້ນໄປເບິ່ງແລ້ວມື້ເຊົ້ານີ້ ເຫື່ອໄຫຼໄຄຍ້ອຍ ໂອ້ ສະນັ້ນຫວັ່ນໄຫວວະ ຮ້ອນແຮງ. ໜ້າເຮັດທຶມຢູ່ເນາະ. ໃຊ້ເໜັບມືລາວຈັ່ງ ເໜັບມືຍາວບໍ່? ໂອ້ ເນາະ ກ້ຽງເນາະ ຜິວກ້ຽງກ້ອຍພີ່ນ້ອງເອີຍ. ຕີ ຮະ? ພະລັກຢາກຕີ ພະລັກຢາກຕີ. ໂດຍ ໂອ້ຍ ລະວັງໄດ໋ ຈະໄປໃກ້ໄດ໋. ໃຫ້ ຈັກໜ່ອຍອັນ ຍຸ່ມນະພໍແຮງແຫຼະ ຫວັດຕາຍໄປເດ້ ບໍ່ໃຫ້ໃກ້ເດີ. ໂດຍ ເດັກນ້ອຍຊ່ຳນີ້ຍັງບໍ່ຈັກຮັກຍັງຫຍັງດອກ ຕ້ອງລະວັງ. ເອົາ ຍິນດີນຳເດີຫຼ້າເດີ. ໂດຍ ເອົາ ເບິ່ງແຍງດູແລເພິ່ນແລ້ວບາດນີ້ເນາະ ໄອ້ດອກ ຖືວ່າຄອດງ່າຍຢູ່ເນາະ ບໍ່ໄດ້ຍາກປານໃດພີ່ນ້ອງເອີຍ ຖືວ່າໂອເຄຢູ່. ເອົາ ມີແຕ່ອັນນັ້ນລະ ດຽວຈົບຈາກວຽກນີ້ກະເຈົ້າແລ່ນໄປຊື້ກັບເຂົ້າກັບນ້ຳມາສູ່ທາງແມ່ເຖົ້າຫຍັງເພິ່ນກິນເດີ. ໂດຍ ເພາະວ່າທາງແມ່ເຖົ້ານີ້ເຈົ້ານັ້ນເປັນຄົນດູແລເດ້ນີ້ ຄັນບໍ່ມີລາວນີ້ບໍ່ແຮງແຫຼະ ແລ່ນໜ້າແລ່ນຫຼັງລາວກະ. ໂດຍ ຖາມເບິ່ງ ເອົາເງິນໃຫ້ຫຼ້າເດີ ເອົາໄປຊື້ກັບເຂົ້າກັບນ້ຳ. ຊື້ມາໃຫ້ທາງແມ່ເຖົ້ານີ້ເດີ ລາວກິນເຂົ້າແລ້ວບໍ່? ຍັງ. ຫານ ແລ້ວຈົບແລ້ວຈັ່ງໄປຊື້ກັບເຂົ້າເດີ. ຖ້າເພິ່ນກິນຫຍັງກໍຈັ່ງມາໃຫ້ກິນນຳກັນສູ່ຄົນລະເບິ່ງນຳກັນ. ດຽວຊ່ວງແລງໆ ເວລາຊິເຂົ້າມາໃໝ່. ໂດຍ ອັນມີງານມີຫຍັງຢູ່ບໍ່ລະ? ມີ. ໃຫ້ອົບອຸ່ນຫັ້ນແຫຼະເນາະ. ໂດຍ ໄດ້ດອກ ພື້ນທີ່ເຮົາມັນໂລ່ງຢູ່ນີ້ ເຂົາເຈົ້າມານັ່ງຫຼິ້ນນີ້ກໍໄດ້ດອກ ມີຕຽງເອົາສາດຫຍັງມາປູ ຫ້ອງນ້ຳຫ້ອງໃນ. ເອົາ ອັນໃດເນາະ ຝາກພີ່ຝາກນ້ອງນຳວ່າ ຊື່ນີ້ກໍຈັກຊິແນວໃດພີ່ນ້ອງເອີຍ ທາງພໍ່ກັບແມ່ເພິ່ນຕັ້ງມາແລ້ວບໍ່ຈັກບໍ່ ຫຼືວ່າແນວໃດເນາະ? ຍັງບໍ່? ໂດຍ ແຕ່ວ່າມີຄວາມຄິດໃນໃຈບໍ່ວ່າຢາກຕັ້ງຊື່ລູກສາວນີ້ຊື່ຫຍັງ? ຍັງບໍ່ຄິດ. ຍັງບໍ່ມີຄິດມີຊື່ເລີຍເນາະ. ອັນຜູ້ເປັນແມ່ເດ້ຊະ? ກໍຍັງຄືກັນ. ເອົາ ຖ້າວ່າໄປຄິດບໍ່ຮອດຈອດບໍ່ເຖິງກະ ແຕ່ວ່າອ້າຍນັ້ນເວົ້າໃນຄລິບຊື່ໆ ນ້ອງເມສາ ມີແຕ່ນ້ອງເມສາແຫຼະ ພີ່ນ້ອງເພິ່ນເຫັນດີນຳນັ້ນຫຼາຍບາດນີ້. ຖ້າວ່າບໍ່ມີຊື່ກໍຊິນີ້ແຫຼະພີ່ນ້ອງເນາະ. ເອົາອັນນີ້ເຮົາເວົ້າເດົາກັນຟັງຊື່ໆ. ອ່ະ ດຽວອ້າຍມາໃໝ່ເດີ ຊ່ວງແລງໆ ເຢັນໆ ເດີຫຼ້າເດີ. ໂດຍ ເອົາ ດຽວຊື້ກັບເຂົ້າກັບນ້ຳມາໃຫ້ທາງພໍ່ເຖົ້າແມ່ເຖົ້ານີ້ກິນເດີ. ໂດຍ ບໍ່ຟ້າວເອົາເຂົ້າໃຫ້ກິນເດີ ຖ້າບໍ່ຈຳເປັນແລ້ວ ດຽວຄັນນັ້ນຊື້ນົມຜົງມາກິນເນາະ. ໂດຍ ແດດຮ້ອນເອົ້າເນາະ ດຽວອ້າຍໄປເຮັດວຽກກ່ອນເດີ. ໂດຍ ຈັ່ງວ່າກັນບາດນີ້. ອ່ະ ແຍ່ງກັນ ໄປເນາະ ຕາມນັ້ນລະ ທາງທີມງານເຮົາກໍເຂົ້າມາຢ້ຽມມາຢາມເນາະພີ່ນ້ອງ ທາງບໍ່ຈັນເນາະ ແຍ່ງນຳກັນ. ເອົາ ຢູ່ດີມີແຮງ ລ່ຳໆ ລວຍໆ ເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າເນາະ. ສະບາຍດີ. ເດີນທາງໄປຫາທາງນ້ອງເຜິ້ງກ່ອນບາດນີ້ພີ່ນ້ອງເນາະ.